າມາເບິ່ງຕີເຫຼັກຕອນຮ້ອນເນາະ. ສຳລັບຕີເຫຼັກຕອນຮ້ອນເນາະ ກໍຄືບົດສົນທະນາກ່ຽວກັບການຊື້ເສື້ອຫັ້ນແຫຼະເນາະ, ແຕ່ວ່າໃຫ້ທຸກຄົນມາອ່ານ ແລ້ວກໍມາເຕີມໃສ່ບ່ອນທີ່ມີຈຸດເນາະ, ບ່ອນຈຸດແລ້ວມີຫ້ອງວ່າງຕົວນີ້ ໃຫ້ທຸກຄົນມາເຕີມເອົາເນາະ. 这件衣帽多少钱? ແລ້ວກໍຕົວທີສອງກໍຈຸດໆ ແລ້ວກໍເລືອກເອົາຕົວທີສາມນີ້ເນາະ. 我可以试试吗?ຕົວທີສີ່ 可以 你穿多大号的? ຂໍ້ທີຫ້າກໍຈຸດໆໆເນາະ. ແລ້ວກໍມາເບິ່ງຂໍ້ທີຫົກກໍ 给你试一件在那儿. ຕົວທີເຈັດກໍ 这件有一点 ຈຸດໆ ແລ້ວກໍໃຫ້ຝຶກເອງປະໂຫຍກຕົວນີ້ເນາະ. 有没有一点的? ມາເບິ່ງຂໍ້ທີແປດ 有 你试一试这件. ຂໍ້ທີເກົ້າກໍ 这件还可以. ແມ່ນໃຫ້ຝຶກປະໂຫຍກເນາະ ແລ້ວກໍມາເຕີມໃສ່ບົດສົນທະນາເມື່ອກ່ອນ. ມາທີ່ 第二部分 ຕອນທີສອງ 释义 ຄຳສັບ. ຄຳສັບທີໜຶ່ງ 皮鞋 ເກີບໜັງ. ສອງ 床 ຄູ່ ຄຳລັກສະນະນາມເນາະ ຂອງເກີບເນາະ. ຂໍ້ທີສາມ 打折 ຫຼຸດລາຄາ. ທີສີ່ 喜欢 ມັກ. ຂໍ້ທີຫ້າ 颜色 ສີ. ຂໍ້ທີຫົກ 黑 ສີດຳເນາະ. ຂໍ້ທີເຈັດ 还是 还是 ຫຼື. ຂໍ້ທີແປດ 咖啡色 ສີກາເຟ ຫຼືວ່າສີນ້ຳຕານເນາະ. ຂໍ້ທີເກົ້າ 正 ພໍດີ. ຂໍ້ທີ 10 合适 ຂະໜາດ ພໍດີເນາະ ໃນວົງເລັບນີ້ຂະໜາດ. ຂໍ້ທີ 11 能 ແປວ່າໄດ້ ຫຼືວ່າສາມາດ. ຂໍ້ທີ 12 便宜 ລາຄາຖືກ ຖືກເນາະ ຫຼືລາຄາ ຫຼືວ່າຫຼຸດເນາະ ກ່ຽວກັບການຊື້ເຄື່ອງ.